ພື່ອເຮັດໃຫ້ແຂວງຫົວພັນມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍທາງສັງຄົມ, ສະນັ້ນ ກອງບັນຊາການ ປກສ ແຂວງຫົວພັນ ໄດ້ເອົາໃຈໃສ່ຊຸກຍູ້ວຽກງານວິຊາສະເພາະຢູ່ບັນດາເມືອງທົ່ວແຂວງຫົວພັນ, ສຸມໃສ່ແກ້ໄຂບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ. ດັ່ງໃນວັນທີ 4 ພຶດສະພາ 2026 ນີ້, ເຈົ້າໜ້າທີ່ ປກສ ເມືອງແອດ ໄດ້ເຄື່ອນໄຫວເຮັດວຽກວິຊາສະເພາະຢູ່ຂອບເຂດບ້ານນາຄາມ ເມືອງແອດ. ພໍຮອດເວລາ 15 ໂມງຂອງວັນດຽວກັນ, ໄດ້ພົບເຫັນຜູ້ຕ້ອງສົງໄສຂັບຂີ່ລົດຈັກມາແຕ່ບ້ານພູແຈ້ງ ເມືອງຊຳເໜືອ. ເຈົ້າໜ້າທີ່ຈຶ່ງໄດ້ລັດລົດເພື່ອກວດກາຕາມລະບຽບການ. ຜ່ານການກວດຄົ້ນຂອງເຈົ້າໜ້າທີ່ ໄດ້ພົບເຫັນຂອງກາງຢາເສບຕິດ ປະເພດຢາບ້າຈຳນວນໜຶ່ງຖົງ ມີ 107 ເມັດ ຢູ່ລົດຈັກທ້າວ ຄຳພວງ ອາຍຸ 45 ປີ ປະຊາຊົນຢູ່ບ້ານນາຄຳ ເມືອງແອດ ແຂວງຫົວພັນ. ສະນັ້ນ ເຈົ້າໜ້າທີ່ ປກສ ເມືອງແອດ ຈຶ່ງໄດ້ກັກຕົວທ້າວ ຄຳພວງ ມາດຳເນີນການສືບສວນສອບສວນ. ຜ່ານການສອບສວນ ຜູ້ກ່ຽວສາລະພາບວ່າ ຢາບ້າຈຳນວນດັ່ງກ່າວໄດ້ຊື້ນຳທ້າວ ໄຊເຕຍ ຢູ່ບ້ານສະແໜນ ຄຸ້ມພູແຈ້ງ ເມືອງຊຳເໜືອ ແຂວງຫົວພັນ. ດັ່ງນັ້ນ ເຈົ້າໜ້າທີ່ ປກສ ເມືອງແອດ ໄດ້ປະສານສົມທົບພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຫົວພັນ ພ້ອມກັບອົງການປົກຄອງບ້ານ ກວດຄົ້ນເຮືອນຂອງທ້າວ ໄຊເຕຍ ອາຍຸ 55 ປີ ປະຊາຊົນບ້ານສະແໜນ ຄຸ້ມພູແຈ້ງ ເມືອງຊຳເໜືອ. ຜ່ານການກວດຄົ້ນໄດ້ພົບເຫັນຂອງກາງຢາເສບຕິດປະເພດຢາບ້າຈຳນວນ 12 ຖົງ ມີ 2,400 ເມັດ ກັບ 114 ເມັດ, ລວມທັງໝົດ 2,514 ເມັດ, ເຮໂລອິນເຈັດກ້ອນນ້ອຍ, ລູກປືນແມັກ 30 ລູກ, ປືນແຕງສອງກະບອກ, ເງິນກີບທະນາຄານ 10,400,000 ກີບ. ດັ່ງນັ້ນ ເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວ ໄຊເຕຍ ມາດຳເນີນການສືບສວນສອບສວນ. ຜ່ານການສອບສວນ ຜູ້ກ່ຽວຮັບສາລະພາບວ່າ ຢາເສບຕິດຈຳນວນດັ່ງກ່າວແມ່ນຂອງຕົນແທ້, ເຊິ່ງໄດ້ຊື້ນຳທ້າວ ໄມເລົາ ອາຍຸ 36 ປີ ປະຊາຊົນບ້ານພູໄຊ ເມືອງວຽງໄຊ ແຂວງຫົວພັນ. ສະນັ້ນ ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຫົວພັນ ຈຶ່ງໄດ້ປະສານງານກັບເຈົ້າໜ້າທີ່ ປກສ ເມືອງວຽງໄຊ ເຂົ້າກວດຄົ້ນເຮືອນຂອງທ້າວ ໄມເລົາ. ຜ່ານການກວດຄົ້ນໄດ້ພົບເຫັນຂອງກາງຢາເສບຕິດປະເພດຢາບ້າຈຳນວນ 134 ຖົງ ມີ 26,842 ເມັດ, ເຮໂລອິນເຈັດຖົງ ແລະ 33 ຫໍ່ກັບ 55 ແປັບ, ຢາໄອສ໌ໜຶ່ງຫໍ່ນ້ອຍ, ຝຸ່ນສີຂາວຄ້າຍຄືເຮໂລອິນ 12 ຖົງໃຫຍ່ ແລະ ເງິນກີບທະນາຄານ 10 ລ້ານກີບ. ດັ່ງນັ້ນ ເຈົ້າໜ້າທີ່ຈຶ່ງໄດ້ກັກຕົວພວກກ່ຽວທັງສາມ ມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ.